ສະບາຍດີທຸກຄົນ, ຄລິບນີ້ກໍຊິເວົ້າເລື່ອງວ່າ ແຕ່ລະຄລິບພີ່ນ້ອງເນາະ ກໍຂໍ້ຄວາມບອກວ່າ ຍິນດີທີ່ໄດ້ມີການສ່ວນຮ່ວມຄວາມຮູ້ສຶກພີ່ນ້ອງເນາະ. ອັນຄຳຕົວນີ້ກໍຖືວ່າມັນຕໍ່ເນື່ອງມາຈາກຄຳທີ່ເຮົາອະທິບາຍ ແລະກໍບົດຮຽນສິ່ງທີ່ເຮົາມີ, ຕົວໃດມັນດີເຮົາກໍບອກໝູ່ພີ່ນ້ອງເນາະ. ຖ້າເຮົາບໍ່ບອກ ເຮົາເຖົ້າໄປແລ້ວ ມັນບໍ່ມີສືບທອດ ມັນກໍຍາກພີ່ນ້ອງ. ເຫັນບໍ່ ເຮັດອີ່ຫຍັງກໍເພິ່ນວ່າຫາແຕ່ຄົນມີປະສົບການ ມີປະສົບການ. ອັນຄົນບໍ່ມີ ມັນຄົນທີ່ລຸ້ນຫຼັງມັນບໍ່ໄດ້ສືບທອດ, ຄົນທີ່ມີປະສົບການມັນຕາຍໝົດແລ້ວ ແລ້ວຜູ້ໃດພີ່ນ້ອງຊິມາທົດແທນຂອງເຮົາ ຊິເປັນອັນສືບທອດມູນເຊື້ອຂອງເຮົາ ສິ່ງທີ່ເຮົາມີແບບນັ້ນຫັ້ນນະພີ່ນ້ອງ. ເຮົາຕ້ອງບອກໝູ່ເດີພີ່ນ້ອງເດີ ຫຍັງກໍຢ່າພີ່ນ້ອງ. ສິ່ງທີ່ມັນມີຄວາມຮູ້ ຫຼືວ່າປະດັບອອກມາໃໝ່, ສິ່ງທີ່ມັນທົດແທນເຫື່ອແຮງຂອງຄົນເຮົາ, ສິ່ງທີ່ມັນທົດແທນຈາກເຫື່ອແຮງຂອງຄົນເຮົາ, ໃຜກໍຕ້ອງການພີ່ນ້ອງ. ກໍຕ້ອງບອກຕໍ່ໆກັນໄປ, ບາງຄົນບໍ່ບອກພີ່ນ້ອງ. ອັນເຮັດອີ່ຫຍັງກໍຢ່າພີ່ນ້ອງ, ຄັນແນວມັນດິບໄດ້ດີບໍ່ບອກ, ເຮັດອີ່ຫຍັງກໍຢ່າ, ວ່າແຕ່ວ່າຍາກ, ໂອ້ຍຍາກ, ເຮັດຫຍັງກໍ ໂອ້ຍເຮັດບໍ່ໄດ້ດອກເຈົ້າ, ໂອ້ຍຍາກ, ຊ່ຳນີ້ເຈົ້າເຮັດບໍ່ໄດ້ດອກ, ໂອ້ຍມັນຍາກ, ແບບນັ້ນກໍມີພີ່ນ້ອງ. ຄົນເຮົາ ບໍ່ບອກວ່າ ສິ່ງທີ່ດີ ສິ່ງທີ່ດີຫັ້ນ ສິ່ງທີ່ເຮົາບອກຫັ້ນ ຄົນໃດຊິພໍໃຈເຮັດຫັ້ນ ໃຫ້ເຂົາເຮັດໂລດພີ່ນ້ອງ. ອັນນີ້ເປັນວິທີການຢ່າງໜຶ່ງທີ່ວ່າສືບທອດແນວທາງສິ່ງທີ່ດີ ແລະກະສິ່ງທີ່ມີປະໂຫຍດ ໃຫ້ລູກໃຫ້ຫຼານ ໃຫ້ນ້ອງນົງຄົນເກີດໃໝ່ໃຫຍ່ລຸ້ນ. ບາງຄົນແມ່ນບໍ່ ມີຄວາມສາມາດອີ່ຫຍັງກໍຢ່າ ບໍ່ຢາກບອກ ບໍ່ຢາກພາ ເວລາເຖົ້າ ຂໍໂທດພີ່ນ້ອງ ເຮົາເຖົ້າໄປໝົດເຫື່ອໝົດແຮງ ຊິເຮັດແນວໃດ? ໃຜຊິສືບທອດເຮົາໄດ້? ຊ່ຳວ່າຮຽນມາກະອັນຖິ້ມໄວ້ໃຫ້ໝາກິນແບບນັ້ນນະພີ່ນ້ອງ. ອັນນີ້ລະເຮົາຕ້ອງໄດ້ບອກ ສິ່ງທີ່ຂ້ອຍເວົ້າ ສິ່ງທີ່ຂ້ອຍບອກອັນນີ້ຫັ້ນນະພີ່ນ້ອງ. ກໍແມ່ນວ່າເຂົາຊິເກັບເອົາໝົດທຸກສິ່ງທຸກຢ່າງ, ສິ່ງທີ່ເຂົາພໍໃຈເຂົາກໍເກັບເອົາພີ່ນ້ອງ ແມ່ນບໍ່? ອັນນີ້ຫັ້ນຂ້ອຍເວົ້າຕົວຈິງພີ່ນ້ອງ ທີ່ເປັນແນວທາງ ເຮັດອີ່ຫຍັງກໍຢ່າມັນ ເຮົາຕ້ອງບອກໂລດ. ຂ້ອຍມີຊ່ຳນີ້ ຂ້ອຍກໍບອກຊ່ຳນີ້ພີ່ນ້ອງເນາະ. ທີ່ໄປເຮັດຫຍັງຄືຂ້ອຍຫັ້ນ ອັນກໍ່ດິນບລັອກບໍ່ນີ້ ອັນເລື່ອຍໄມ້ບໍ່ ອາຊີບຂ້ອຍ ອັນນີ້ປູກອ້ອຍປູກມັນພີ່ນ້ອງ. ແບບນີ້ຄືອາຊີບຂ້ອຍໝົດເທົ່ານີ້ພີ່ນ້ອງ ເຜົາຖ່ານນີ້ ກໍມັນບໍ່ໄດ້ອັນໃຫຍ່ໂຕມະໂຫລານ ສິ່ງທີ່ເຮັດໄດ້ໃຫ້ພີ່ນ້ອງ. ແຕ່ກໍມັນກໍມີແບບວ່າການປະສົບການຂອງເຮົາ ວ່າເຮົາເຮັດແບບໃດ ທີ່ເຮົາເຮັດມາ 9 ປີ 10 ປີຫັ້ນພີ່ນ້ອງ ເປັນແບບນັ້ນ. ບາງຄົນກໍເຈີແລ້ວບໍ່ບອກ ຖ້າໃຫ້ມັນເຮັດແລ້ວ ແລ້ວມັນຊິເຈີແບບນັ້ນຫັ້ນ ແບບວ່າໃຫ້ລໍໃຫ້ຄົນນັ້ນຫຼຸບອີກພີ່ນ້ອງ ຫຼຸບເປັນຄັ້ງທີສອງພີ່ນ້ອງ. ມັນບໍ່ແມ່ນວ່າໂສດຄັ້ງທີສອງເດ້ພີ່ນ້ອງ ມັນຫຼຸບຕໍ່ໆໆກັນໄປ ມີ 10 ຄົນເຮັດກໍຫຼຸບໄປ 10 ຄົນ 20 ຄົນເຮັດກໍຫຼຸບໄປ 20 ຄົນ ບໍ່ບອກກັນແບບນັ້ນ ມັນບໍ່ດີພີ່ນ້ອງ. ມັນມີປະສົບການມາແລ້ວ ແຕ່ວ່າເຮົາບໍ່ເຜີຍແຜ່ແບບນັ້ນຫັ້ນນະພີ່ນ້ອງ. ອັນນີ້ຄືວ່າເປັນແນວທາງທີ່ດີ ເພາະວ່າການອັນນັ້ນຫັ້ນ ສາທາລະນະຫັ້ນ ເພິ່ນເວົ້າວ່າການຮ່ວມໄມ້ຮ່ວມມື ເຮົາບອກຕົວຈິງພີ່ນ້ອງ ບໍ່ໄດ້ຄິດຂີ້ບໍ່ຄິດ ແຕ່ສິ່ງທີ່ຜິດພາດ ຂ້ອຍບອກໂລດ ແບບນັ້ນພີ່ນ້ອງ. ເອົາ ຜູ້ທີ່ເຂົ້າໃຈນະພີ່ນ້ອງເນາະ ບາຍບາຍ.